ສະບາຍດີພີ່ນ້ອງ, ມື້ນີ້ກີໂຕ້ຈະມາເອືອບໝູເນາະ, ເອືອບໝູເປັນຂອງລາວໆເນາະ. ຊິຊື້ໝູສາມຊັ້ນມາເນາະ, pork belly slice ເນາະ, ແລ້ວກະມີໝາກແຄນ ກະທຽມ ຫົວສີໄຄ ໝາກເຜັດ ແລ້ວກໍແປ້ງນົວ ໃບຂີ້ຫູດ ປາແດກເນາະ, ຊິມາຮ່ວມເອືອບໃສ່ກັນ ວ່າຈະອອກມາເປັນແບບໃດ. ອັນນີ້ສ່ວນລວມທີ່ວ່າເຄື່ອງເຮົາຈະປຸງເນາະ. ໂອເຄ. ຕອນນີ້ກໍເອົາໝູລົງຊາມແລ້ວເນາະ, ແລ້ວກະເຄື່ອງຕຽມກະຊອຍຫົວສີໄຄ, ຊອຍຜັກທຽມ, ອັນນີ້ຊອຍໃບຂີ້ຫູດ, ຊອຍໝາກເຜັດ ແລ້ວກະໝາກແຄນ, ກໍຈະເອົາລົງໃສ່ຄົກຕຳເນາະ, ຮວມກັນເບິດ. ໂອເຄເລີຍ, ເອົາຫົວສີໄຄລົງ. ຕອນນີ້ເອົາໃສ່ຮວມກັນທັງເບິດແລ້ວກໍຊິຕຳໃຫ້ມັນເຂົ້າກັນ. ຕອນນີ້ຕຳກຳລັງໃຫ້ມັນເຂົ້າກັນ. ກິນມັນເຂົ້າກັນ. ອັນນີ້ມັນ ນີ້ ເລີ່ມແລ້ວແຫຼະ. ເອົາຖ່າຍໃຫ້ມັນເຫັນບ່ອນແມ່. ເຂົ້າໄປ ນີ້ ຕອນນີ້ຕຳກຳລັງເຂົ້າກັນ. ມີຄົນມາຊ່ວຍ ນັ້ນ ຄົນຢູ່ໃນກ້ອງຫັ້ນກໍມາຊ່ວຍ ແຍງໄປໜ່ອຍ. ແລ້ວກໍຜູ້ນີ້ກໍມາຊ່ວຍນີ້ ທາງໃນຫຼານນີ້ ຖ່າຍໄປຫຼານໜ່ອຍ. ມີຄົນມາຊ່ວຍນີ້. ລາວໆ. ໂອເຄ. ເອົາ ອັນນັ້ນລົ້ມ ຢູ່ຜູ້ດຽວກໍລົ້ມ. ໂອເຄ ເອົາໄດ້ ເອົາເຈົ້າເຂົ້ານຳຊິ. ນີ້ນັກຊ່ວຍ ຫຼືວ່າອັນນີ້ນັກກິນ ອັນນີ້ນັກເບິ່ງ ອັນນີ້ກໍນັກເບິ່ງ ອັນນີ້ນັກ ຊິໝູເນາະ. ອັນນີ້ໝູ ນີ້ໃສ່ນີ້ ໂອເຄ ໃສ່ໄປ ແລ້ວກໍເອົາປາແດກໃສ່ເນາະ ແລ້ວກໍແປ້ງນົວໃສ່ໜ້ອຍໜຶ່ງເນາະ. ຕາກໍຊິນົວຍ້ອນຢູ່. ໂອ້ຍ ບໍ່ໃສ່ຫຼາຍເດ້. ແລ້ວບັດນີ້ກໍເອົານ້ຳມັນໝູໃສ່ໜ້ອຍໜຶ່ງ ເພາະວ່າບໍ່ຢາກໃຫ້ມັນອັນແຫ້ງເນາະ. ໃສ່ໜ້ອຍໜຶ່ງ ປະມານຊ້ອນໜຶ່ງນີ້ແຫຼະ ແລ້ວກໍຄັ້ນເຂົ້າໃສ່ນຳກັນໃຫ້ມັນເຂົ້າກັນ ແລ້ວກໍໝັກໄວ້ປະມານ 2 ຊົ່ວໂມງ ແລ້ວກໍຊິເອົາມາປີ້ງ. ໂອເຄ ຄັ້ນແລ້ວມັນກໍຊິເປັນໜ້າແບບນີ້ເນາະ.